ລູກຄ້າ ລູກຄ້າ ມື້ນີ້ນະ ລູກຄ້າສັ່ງເອືອບພິເສດໝູເຮົາເນາະ ເອືອບແບບທຳມະຊາດໃຫ້ແດ່ ເພິ່ນວ່າບໍ່ເຮັດຫວານເນາະ. ມີຫຍັງແດ່ເຮົາໃສ່ ກໍຄືວິທີປິ່ນນີ້ຄືກັນເນາະ ເຮົາຈະໃສ່ເອືອບຫົວສີໄຄ ເອືອບຂີງ ເອືອບກະທຽມ ໃສ່ກັນສາມຢ່າງເພິ່ນໃຫ້ໃສ່. ນອກຈາກນັ້ນກໍເກືອ ແປ້ງນົວ ຂະໜໍ່ ໃສ່ປົກກະຕິ ແລ້ວກໍບໍ່ເຮັດຫວານ ຄືໃສ່ນ້ຳຕານໜ້ອຍໜຶ່ງເນາະ. ໂຕນີ້ລູກຄ້າສັ່ງພິເສດ ສັ່ງໄດ້ເດີ ເພິ່ນວ່າແຊບເນາະ ອອກລົດຊາດພິເສດ ແລ້ວກໍບໍ່ໃສ່ນ້ຳເຜິ້ງ ບໍ່ເຮັດຫວານເດີນີ້ ງາມໆເນາະ. ໄຊນີ້ 2 ໂລເຄິ່ງເດີລູກຄ້າເດີ 2 ໂລເຄິ່ງ. ປັດຈຸບັນນີ້ໝູເປັນໆນະ 2 ໂລເຄິ່ງ ນ້ຳໜັກຍັງບໍ່ທັນປິ່ນ ຫຼື ຄົວແລ້ວ ແມ່ນຕົກຢູ່ປະມານ 800,000 ແຫຼະ 850,000 ເນາະ ປະມານນີ້. ບັດເຮົາມາປິ່ນກັນໂຕ 1,150,000 ໂຕນີ້ນະເນາະ ເຮົາບວກຄ່າປິ່ນບໍ່ໄດ້ຫຼາຍເດີລູກຄ້າເດີ. ແລະນອກຈາກນີ້ເຮົາຍັງມີຜັກມີແຈ່ວສົ່ງຟຣີອີກ ຄຸ້ມສຸດເນາະ. ໝູລາດອີກ ມັນຈະບໍ່ຄືໝູພັນ ແຕກຕ່າງກັນເດີ. ຄວາມແຊບຂຶ້ນກັບຜູ້ມັກ ຜູ້ມັກລາຄາຖືກກໍໝູພັນ ເອືອບແບບໃດກໍແລ້ວແຕ່ຄວາມມັກເນາະ. ເຮົາຈະເລີ່ມເຮັດຕາມອໍເດີສຳລັບເຄື່ອງເອືອບໂຕນັ້ນເນາະ ແຕ່ໃຫ້ເວລາເຮົາແດ່ ໃຫ້ເວລາເຮົາໃນການປິ່ນ. ມື້ນີ້ວັນທີ 7 ເດືອນ 6 2026 ເດີ ຈັດປິ່ນໃຫ້ລູກຄ້າໄປແລ້ວແຕ່ເຊົ້າມານີ້ ປະມານເຈັດແປດໂຕເລີຍເນາະ. ອັນໂຕນີ້ເປັນໂຕທີແປດແລ້ວບໍ່ຈັກນີ້ເນາະ ໂຕທີແປດ ບໍ່ຈື່ແລ້ວມັນຫຼາຍ. ໂຕທີແປດ ຈັດສົ່ງລູກຄ້າວັນພັກວັນເດັກວ່າຊັ້ນຊະ ຍັງເປັນການຊົດເຊີຍຢູ່ ບາງໂຮງຮຽນ ບາງອົງກອນ ບາງຄອບຄົວກໍຍັງຈັດວັນເດັກ ຊື້ຂອງຂວັນໃຫ້ເດັກໆເນາະ. ເອົາ ກິນເຂົ້າສາມັກຄີ ກິນຕອນໃດໂມງໃດ ກິນຢູ່ໃສບອກເຮົາເນາະ ໄປສົ່ງຟຣີໃຫ້ເດີ. ຂອບໃຈ ຂອບໃຈ.